ດຽວໄປເບິ່ງບົດວິເຄາະຄັ້ງສຸດທ້າຍ ກ່ອນທີ່ວ່າທາງດ້ານກ້ອງພູໄຊຈະໄດ້ຂຶ້ນຊົກກັບທາງດ້ານ ດີໂອນາທາ ນັກມວຍຈາກບຣາຊິນເນາະ ກໍຄືທາງດ້ານກ້ອງພູໄຊເປັນນັກມວຍຈາກລາວເຮົາເນາະ ຈາກຄ້າຍມວຍລາວລ້ານຊ້າງນະ. ດຽວເຮົາໄປເບິ່ງບົດວິເຄາະກັນໜ້ອຍໜຶ່ງເນາະ ກ່ອນຈະໄດ້ຊົກກັນໃນແລງມື້ນີ້ເນາະ. ເປັນຄູ່ທີສີ່ໃນລຸ້ນນ້ຳໜັກ 55 ກິໂລກຣາມນະ ຫຼືວ່າເນາະ 119 ປອນເນາະ ກໍຖືກຢູ່ປະມານ 55 ກິໂລກຣາມເນາະ. ກໍຖືວ່າໄດ້ຫຼຸດນ້ຳໜັກມາທາງດ້ານກ້ອງພູໄຊເນາະ ດີໂອນາຕາກໍເຊັ່ນດຽວກັນເນາະ. ເຊິ່ງວ່າມວຍຄູ່ນີ້ເປັນມວຍຖືກຄູ່ເນາະ. ສ່ວນທາງດ້ານດີໂອນາຕາອາຍຸ 25 ປີ ຈະໄດ້ຢູ່ທີ່ຄວາມສົດໃໝ່ ແລະກໍດູຈະແຂງກວ່າໜ້ອຍໜຶ່ງເນາະ ໝັດຈະແຮງກວ່າທາງດ້ານກ້ອງພູໄຊນະ. ສ່ວນວ່າກ້ອງພູໄຊອາຍຸພຽງ 20 ປີ ແຕ່ຈະໄດ້ຢູ່ທີ່ມວຍນະ ກໍຄືມວຍຄົບເຄື່ອງ ມີປະສົບການເນາະ ເຖິງວ່າຈະອາຍຸ 20 ປີ ກໍຈະມີປະສົບການມາຫຼາຍ ບົດວິເຄາະຫຍັງຕ່າງໆກໍຕື່ມເນາະ. ດຽວໄປເບິ່ງບົດວິເຄາະຂອງທາງດ້ານອາຈານປະສິດ ພິມນ້ອຍກັນແດ່ເນາະ ເພິ່ນກໍມີການວິເຄາະມາກ່ອນໜ້ານີ້ເນາະ ລ່າສຸດນີ້ເນາະ. ເຊິ່ງເພິ່ນໃຫ້ຄວາມພ້ອມມາຢູ່ທີ່ທັງຄູ່ເນາະ ກຽມຕົວມາດີ ການຝຶກຊ້ອມຢູ່ໃນການດູແລຂອງທີມງານເທຣນເນີຢ່າງໃກ້ຊິດທັງຄູ່ກັນເລີຍເນາະ. ຄວາມຖີ່ໃນການຊົກຂອງນັກມວຍທັງສອງແມ່ນໄຟท์ທີ່ຜ່ານມາປະມານ 3-4 ເດືອນ ກໍຖືວ່າ 50-50 ເພິ່ນໃຫ້ມາເນາະ 50 ເປີເຊັນນັ້ນນະ. ສອງແມ່ນຄວາມສົດຄວາມໝັ້ນໃຈ ດີໂອນາຕາອາຍຸ 25 ປີ ກໍຖືວ່າກຳລັງສົດກຳລັງຫ້າວ ແຕ່ຄວາມໝັ້ນໃຈຈະເປັນຮອງໜ້ອຍໜຶ່ງເນາະ ເພິ່ນໃຫ້ເປັນຮອງທາງດ້ານກ້ອງພູໄຊນະ. ຈາກຟອມການຊົກປີທີ່ຜ່ານມາແມ່ນຊົກຫົກຄັ້ງ ຊະນະພຽງສອງ ຊະນະນັອກທັງສອງເນາະ. ສ່ວນວ່າກ້ອງພູໄຊແມ່ນອາຍຸ 20 ປີ ມວຍທີ່ວ່າກຳລັງໄວລຸ້ນນະ ກຳລັງສົດຫ້າວ ໃນປີທີ່ຜ່ານມາແມ່ນສ້າງຜົນງານໄດ້ຢ່າງດີນະ ກໍຄືເອົາຊະນະມາສາມສີ່ໄຟท์ລວດນະ ຄວ້າແຊ້ມມວຍລາວໄຟท์ 2024 ໄປນະ ແລະກໍເປີດໂຕໃນວັນຄັ້ງທຳອິດ ເຖິງວ່າຈະເສຍຄະແນນໄປ ແຕ່ວ່າຄວາມມຸ່ງໝັ້ນຕັ້ງໃຈສູງເນາະ ຄວາມສົດໝັ້ນໃຈຢູ່ທີ່ 40-60 ກໍຄືທາງດ້ານກ້ອງພູໄຊໄດ້ 60 ເປີເຊັນ. ສາມແມ່ນຮູບຮ່າງຊ່ວງຊົກເນາະ ດີໂອນາຕາໄດ້ຄວາມໜາ ເສຍປຽບເລື່ອງຄວາມສູງເນາະ ຫຼຸດຢູ່ 5 ເຊັນນະ ຊ່ວງຊົກມັນສັ້ນກວ່າ ເວລາເຂົ້າບວກເຂົ້າແລກມັນຈະເສຍປຽບ. ສ່ວນວ່າກ້ອງພູໄຊຈະບາງກວ່າ ມັດກ້າມເນື້ອສ່ວນຕ່າງໆມັນຈະເປັນຮອງ ແຕ່ວ່າໄດ້ປຽບຢູ່ທີ່ຄວາມສູງຄວາມຍາວ ດັກເຕະເຂົ້າ ກໍມີໂອກາດຊະນະຫຼາຍກວ່ານະ ກໍຄືກ້ອງພູໄຊຈະມີໂອກາດຊະນະຢູ່ 50 ເປີເຊັນ ຕໍ່ 45 ເປີເຊັນ. ສີ່ແມ່ນປະສົບການ ດີໂອນາຕາມີປະສົບການໃນການຊົກມວຍໄທຫຼາຍກວ່າເນາະ ຜ່ານຕົວໜັກໆມາຫຼາຍ ການອອກອາວຸດໄວ ໝັດໜັກ ໄດ້ໃສ່ນວມເຫຼັກຫຼາຍກວ່າເນາະ ຈະດູເໜືອໆໜ້ອຍໜຶ່ງ.